ສະບາຍດີທຸກຄົນ, ມື້ນີ້ພວກເຮົາຊິພາທຸກຄົນໄປທ່ຽວທີ່ວັງວຽງ ໄປກັບກຸ່ມຂອງບໍລິສັດຢູໂຣບເດ 2000 ເນາະ. ອັນນີ້ເພື່ອນຮ່ວມ ເປັນນົກຄົນສວຍ. ຄືເດັກນ້ອຍມາທັດສະນະສຶກສາແລ້ວແມ່ນມີຜູ້ໃຫຍ່ຂະໜົມ ທີ່ເຮົາໄດ້ຂະໜົມມາແມ່ນເຮົາມາລຸ້ນຄຳເນາະ ບໍ່ໄດ້ຄິດຫາກິນຂະໜົມ ວ່າຕອນນີ້ເຮົາກຳລັງ ອ້າວ ບໍ່ແມ່ນຫວາ ໄປລຸ້ນເດ ມັນມີເງື່ອນໄຂທາງ ອ້າວ ເຂົ້າໃຈຜິດ ໂອ້ຍນະ ມີຄວາມໝາຍ ຢູ່ເທີໄມ່ມີນ້ຳໃຈ ໄປຈາກ ฉัນງ່າຍດາຍ ໂດຍໄມ່ມີລຳ ລາ ກໍຄົງໄດ້ຮູ້ແລ້ວວ່າ ເທີໄມ່ເຄີຍ ອັນນີ້ເປັນປ້ຳນ້ຳມັນທີ່ເຂົາເຈົ້າຈະມັກມາກ່ອນຂຶ້ນພູຜາ ນ້ຳຕານ. ອັນນີ້ໄອທີກຳລັງຫຼົງຄັນ ລົດມີສອງຄັນ ຄັນນີ້ລົດເຮົາ ຄັນນີ້ຫວາ ແມ່ນ ເອົາ ຄັນນີ້ມາຈອດລະ. ຕອນນີ້ພວກເຮົາຮອດແລ້ວເນາະ ບ່ອນພັກ. ເອົາ ທຳອິດຄິດວ່າໂຮງແຮມຢູ່ຫັ້ນ ບໍ່ແມ່ນເນາະ ທີ່ແທ້ໂຮງແຮມຢູ່ດ້ານໜ້າ. ເອີຍ ຄັກເວີຍ. ດຽວເອົາມຸມດ້ານໜ້າໃຫ້ເບິ່ງ. ໂອເຄ ຕອນນີ້ເຮົາມາເອົາກະແຈຫ້ອງພັກມາເຊັກອິນກ່ອນ. ມີເຈຂະໜົມເຕີລະ ຜູ້ນອນກັບແມ່ຫຍັງພຸ້ນ. ເດ້ ເຫັນແລ້ວ ໄດ້ແລ້ວຫວາ. ຢູ່ພຸ້ນເນາະ. ໂອເຄ ຢູ່ພຸ້ນ ຢູ່ພຸ້ນ. ທຸກຄົນ ຕອນນີ້ເຮົາຊິພາມາຣີວິວຫ້ອງພັກ ຫ້ອງເຮົາເບີຫຍັງເກາະ? 211 211 ເນາະ. ຫ້ອງພັກໂດຍລວມກະງາມ. ໂຮງແຮມໃໝ່ຫວາ? ອາດຈະແມ່ນ ຫ້ອງນ້ຳກະງາມ. ນີ້ ຫ້ອງນ້ຳກະສະອາດດີເນາະ. ລົງເຄື່ອງພະນັກງານມາເລີຍ ປ່ຽນເຄື່ອງເບິດ. ໂອ້ ເບິ່ງກະໄດ້ອັນນັ້ນ. ແລ້ວກະຊິມີບ່ອນແຂວນຝາໃຫ້ ແລ້ວກະຊິມີໂທລະທັດ. ອັນນີ້ກະຕຽງນອນເນາະ ເປັນຕຽງຄູ່. ດຽວໄປເບິ່ງວິວ ໜ້າຮັກອັນນີ້ຈິງໆ. ດຽວໄປເບິ່ງວິວ. ທຸກຄົນ ຕອນນີ້ຊິອອກໄປ ອຸ້ຍ ໜ້າໂຕະອາຍ. ຕອນນີ້ຊິອອກໄປຂີ່ລົດຖີບຫຼິ້ນເນາະ ຄ່ຳກະຢ່າບໍ່ໄດ້ສົນໃຈ. ໄປຂີ່ຖີບຫຼິ້ນ ແລ້ວກະຊິໄປກິນຊີ້ນດາດຢູ່ຮ້ານແຖວເດີ່ນບິນ. ດຽວໆ ວິດີໂອ. ອ້າວ ດຽວຊິເຊົ່າລົດຖີບໄປຂີ່. ຮະ ເຊົ່າລົດຖີບ ຂີ່ນຳກັນເນາະ ຂີ່ນຳກັນບໍ່? ເປັນຫຍັງ ຊິໄປໄກແຫຼະ ມັນຊິດຶງກັນຍາກ ຂີ່ຄົນລະຄັນ ຂີ່ຄົນດຽວກະໄດ້. ບັນຍາກາດ ອຸ້ຍ ກາງຄືນງາມເດ້ເອື້ອຍ. ທຸກຄົນ ຕອນນີ້ເຮົາຢູ່ຮ້ານຊີ້ນດາດແລ້ວ ເປັນຊີ້ນດາດໂລ ຊື່ວ່າ ນິວຕີ້ຄາຣາໂອເກະ. ຝົນຕົກແຮງ ສຽງອາດຊິບໍ່ໄດ້ຍິນດີ. ຄົນງາມອັນນີ້. ກິນຊີ້ນດາດແລ້ວ ຈັກໜ່ອຍຊິພາກັນອອກໄປຊາກຸຣະ. ອັນນີ້ແມ່ນ ໂອ້ໂຫ ຫົວໂຈກນຳພາ. ດຽວ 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 ດຽວຈະໄດ້ເຂົ້າຫ້ອງນ້ຳກ່ອນ. ແມ່ໂປ້ ແມ່ໂປ້ ແມ່ໂປ້ແຮງໄປກັນໃຫຍ່. ຈັກໜ້ອຍໄປເບິ່ງ ເອີຍ ບໍ່ແມ່ນ ຈັກໜ້ອຍໄປພົບກັນຢູ່ທີ່ຊາກຸຣະບາເລີຍ. And I can hear your phone, he hold me on it. ທຸກຄົນ ສຳລັບມື້ນີ້ກໍເປັນມື້ທີສອງທີ່ພວກເຮົາຢູ່ວັງວຽງ ແລ້ວກະຈັກໜ້ອຍພວກເຮົາຊິໄປເຊັກເອົາເນາະ ອອກຈາກໂຮງແຮມທະວີສຸກ ແລ້ວກະຊິໄປນອນຢູ່ບ່ອນໃໝ່ ເປັນຣີສອດ ຊື່ວ່າຈຳປາກາເດັນຣີສອດ ປະມານນີ້. ໂອ້ ວິວງາມ ແຕ່ວ່າຝົນຕົກ. ທຸກຄົນ ອັນນີ້ອາຫານເຊົ້າເຮົາ ນີ້ກຳລັງຊິ ເຮົາຊິໄປອັນບ່ອນພັກເລີຍຫວາ ຫຼືວ່າໄປຖ້ຳຫຍັງກ່ອນ? ຄິດວ່າໜ້າຈະໄປຖ້ຳພູຄຳກ່ອນ. ຕອນນີ້ຝົນເຊົາແລ້ວ ແລ້ວພວກເຮົາກະກຳລັງຊິໄປຖ້ຳພູຄຳ ຫຼືບໍ່ເນາະ ບໍ່ຮູ້ ເບິ່ງສະຖານະການຕົວຈິງ. ວິດີໂອ ເອົ້າ ເຮີ້ຍ ມັນເກີດ 10 ຄົນແລ້ວເດນີ້. ອ້າວ ສ່ຽງຕາຍໄປ. ອຸ້ຍ ຊິສ່ຽງຫວາ. 10 ຄົນຝຣັ່ງກັບ 10 ຄົນລາວ. ເອົາບໍ່? ອຸ້ຍ ພາສາຈີນ. ເອົາແມ ເອົາແມ ຖ່າຍຢູ່. ຮະ? ບໍ່ແມ່ນ ມັນເປັນວິດີໂອ. ເອົາແມນະ. ສະບາຍດີ ມື້ນີ້ມາພົບກັບ ສົມຫວັງ ສົມຫວັງ ຈະພານຳທ່ຽວເດີ. ສົມຫວັງພາທ່ຽວ. ໂອເຄ. ມາເກັບເງິນນຳນ້ຳຕານ. ເບິ່ງເດີ ເບິ່ງເດີ ມື້ນີ້ນ້ຳຫຼາຍໆ ເບິ່ງນີ້. ອັນນີ້ນ້ຳຕານ ອັນນີ້ສົມຫວັງ. ສະບາຍດີ. ນ້ຳຕານຢູ່ຝ່າຍພັດທະນາ ສົມຫວັງຢູ່ແອດມິນເນາະ ຝ່າຍພັດທະນາ. ມາ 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 ບໍລິຫານເດີ ຫ້ອງການບໍລິຫານຫ້ອງການເດີ. ອັນນີ້ແມ່ນສາວກີ້ HR ນີ້ເດີ ກີ້ ກີ້ ອັນນີ້ເປັນຜູ້ໄລ່ເງິນເດືອນໃຫ້ ໄລ່ເງິນເດືອນໃຫ້ແຕ່ລະເທື່ອ. ສະບາຍດີ. ເວົ້າກັບໃຜລະ? ທຸກຄົນ ຕອນນີ້ລົດເມເຂົ້າໄປຖ້ຳປູຄຳບໍ່ໄດ້ ເຮົາຕ້ອງໄດ້ປ່ຽນທ້າຍລົດ ເຮົາໄດ້ມາປ່ຽນຂີ່ລົດ ຜອ ໄປແທນ. ບໍ່ແມ່ນ ຜອ ສຸວັດ ບໍ່ແມ່ນ ໂຊເຟີກິດຕິມະສັກ. ເອີ ໂຊເຟີກິດຕິມະສັກ ອັນນີ້. ດຽວ ຢູ່ໃນລົດຄັນນີ້ມີ ດຽວ ອັນນີ້ຫອມເນາະ ຫອມອັນນີ້ນະ ອັນນີ້ເອື້ອຍຕຸກ. ສະບາຍດີ. ອັນນີ້ເອື້ອຍນົກ ອັນນັ້ນມາດາມ. ພູຄຳຄືຫົວເດີຍົນພຸ້ນນະ ຂຶ້ນໄປພຸ້ນ. ດຽວຈັກໜ້ອຍໄປພົບກັນຢູ່ຖ້ຳພູຄຳເດີ. ທຸກຄົນ ຕອນນີ້ພວກເຮົາຮອດຖ້ຳປູຄຳແລ້ວ ນຸ່ງເສື້ອກັນຝົນເນາະ 5,000 ກີບ ສີເຫຼືອງ 20,000. ບໍ່ ທຳອິດຫັ້ນນະ ເຮົາໄປຊື້ເສື້ອກັນຝົນແລ້ວຝົນເຊົາເນາະ ແຕ່ວ່າຕອນນີ້ໄດ້ໃຊ້ງານລະ. ເອີ ເອົາ ຝົນຕົກ. ຕອນນີ້ກີ້ HR ເນາະ ເພິ່ນກຳລັງຊິຣີວິວກິນໝາກມ່ວງກັບເຂົ້າເນາະ. ໃຫ້ເຄຣດິດໝາກມ່ວງສວນ ຜອ ສຸວັດເດີແມ່. ເອີ ໂອ້ ສວນ ຜອ ເນາະ. ລອງໄປຊີມເບິ່ງເດີ ໝາກມ່ວງກັບເຂົ້າ ເຂົ້າລ້ານີ້ແຫຼະ. ຕອນນີ້ພວກເຮົາກຳລັງຊິພາກັນຍ້າຍໄປພັກອີກບ່ອນໜຶ່ງ ຊື່ວ່າຈຳປາກາເດັນຣີສອດ. ເມື່ອກີ້ພາກັນໄປຖ້ຳພູຄຳມາແລ້ວ. ໄດ້ນົບຄົນເກົ່າ. ຮະ? ບໍ່ ຂີ້ຢ້ານ. ເນາະທຸກຄົນ ບັດນີ້ຈະມາຣີວິວຫ້ອງພັກເນາະ ໃຫ້ໄດ້ເບິ່ງກັນ ຢູ່ທີ່ໂຮງແຮມຈຳປາທອງກາເດັນຣີສອດ ຢູ່ທີ່ຫ້ອງ F102 ເນາະ. ນີ້ ອັນນີ້ເອຕີ້ ເພື່ອນຮ່ວມຫ້ອງເຊັ່ນເກົ່າເຊັ່ນເຄີຍເນາະ. ອັນນີ້ກະເປັນບັນຍາກາດໂດຍລວມ ກະຊິມີໂທລະທັດ ກະງາມຢູ່ ມີຕຽງສອງອັນເນາະ. ເປັນໄມ້ ວ່າເຮົາບໍ່ຄ່ອຍມັກກິ່ນໄມ້ອັນນີ້ປານໃດ. ເຮັດຫຍັງຫະ? ອ້າວ ຄັນ ໂອ້ຍ ຄັນ ຄັນຫວາ ຫຼ້າຄັນຫວາ. ຮະ? ເອົາ ໃຈເຮັບປະນີ້ ເອົາ ໃຈ ໃຈ ໂອ້ຍ ກິນອີກ ໂອ້ ໃຈເຮັບລະກິນອີກບາດນີ້. ນັ່ງລົງ ໂອເຄ ເອົາ ໜຶ່ງ ສອງ ຕຽມເດີ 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 ໜຶ່ງ ສອງ ຕຽມ. ໂອ້ຍ ມັນກໍຊົ່ວໂມງປາຍແລ້ວນະ. ໂອເຄເນາະ 90 ນາທີເດີ 90 ວິນາທີເດີ. ເຮົາຮອດຖ້ຳຈັງແລ້ວ. ລືມຖ່າຍເອົາຕອນປະຕູທາງເຂົ້າ. ປີ້ເຂົ້າມາເຂົາເຈົ້າຈະໄລ່ຄົນໜຶ່ງ 5,000 ກີບເດີ້. ຖ້ຳຈັງມັນຊິເປັນຖ້ຳທີ່ມີຂົວສີສົ້ມເປັນເອກະລັກເລີຍ. ແມ່ນໃຜມາວັງວຽງນີ້ຕ້ອງມາໄດ໋ເນາະ. ບໍ່ຊັ້ນນີ້ຊິວ່າບໍ່ຮອດວັງວຽງ. ເປັນແລນມາກຈຸດໜຶ່ງເລີຍກໍໄດ້. ເຂົ້າໄປຜ່ານຂົວນີ້ມັນຊິມີຖ້ຳເນາະ ແລ້ວກະຖ້ຳຫັ້ນແມ່ນເຮົາສາມາດຍ່າງຂຶ້ນໄປໄດ້ອີກ. ຢູ່ໃນຫັ້ນກະຊິມີພະ ແຕ່ວ່າມື້ນີ້ຫອມຄືຊິບໍ່ໄດ້ຍ່າງຂຶ້ນໄປ ເພາະວ່າເຄີຍຍ່າງຂຶ້ນໄປເທື່ອໜຶ່ງລະ. ເຂົາເຈົ້າຂີ່ຢູ່ແຄມນ້ຳ ມີໝາກມ່ວງ ມີໝາກມັນ. ໂອ້ ຢູ່ໃກ້ກັນເລີຍເວີຍ. ອຸ້ຍ ອັນນີ້ແມ່ນເຫັດຫວາ? ຮະ ເຫັດລິນຈື່. ຢູ່ບ້ານເຮົາກໍມີເຫັດລິນຈື່ບໍ່ເອື້ອຍ? ນ້ຳເຜິ້ງເນາະ ນ້ຳເຜິ້ງທຳມະຊາດ ມີຮັງເຜິ້ງນຳ. ເບິ່ງຜູ້ບ່າວ ຈະກັບຄືນແລ້ວ. ໂອປ້າລອຍນ້ຳ ລອຍນ້ຳສວນກະແສ. ເຮີ້ຍ ເຮີ້ຍ ເຮີ້ຍ. ບິງຊູໝາກມ່ວງ. ທຸກຄົນ ສຳລັບມື້ນີ້ຄືຊິເບິດພຽງເທົ່ານີ້ ສຳລັບການໄປທ່ຽວທີ່ວັງວຽງກັບຫ້ອງການນຳ. ຕອນນີ້ລາໄປກ່ອນ ບາຍບາຍ.